ອງ ຈະບັນຍາຍນຳກ່ຽວກັບທີ່ວ່າລູກຄ້າເຮັດຄອມເມັນໃສ່ອາຫານທີ່ວ່າເຮົາໄປສ້າງຢູ່ຫຼັງບ້ານເຂົາເນາະ ເຮົາໄປສ້າງຢູ່ຫຼັງບ້ານເຂົາ ເຮົາເຂົ້າໄປຕົວຫຼັງບ້ານເລີຍເນາະ. ຫຼັງບ້ານປັດຈຸບັນນີ້ເຮົາຈະເອົາ 004 ນີ້ເນາະ ເປັນສະເຕັກ ສະເຕັກສັນນອກ ອັນນີ້ເຮົາບໍ່ຕິກໄປ ແລ້ວກົດແກ້ໄຂເລີຍກໍໄດ້ ມັນມີສອງຢ່າງເນາະ. ເຮົາຕິກຂຶ້ນແລ້ວກົດແກ້ໄຂນີ້ ເພາະວ່າເພື່ອອາຫານມັນຈະໄດ້ງາມນີ້ ຕົວນີ້ແມ່ນ ອັນນີ້ແມ່ນຄວາມມັກຮັກທີ່ເຮົາຈະເກັບເພີ່ມ ບໍ່ເກັບເພີ່ມເນາະ. ເອົາຕົວນີ້ກ່ອນ ແລ້ວເຮົາຈະເວົ້າເລື່ອງໂຕຄອມເມັນອາຫານລົງໄປຫັ້ນ ເຜັດຫຼືບໍ່ເຜັດເນາະ. ແລ້ວບັດນີ້ເຮົາຈະມາຕິກ ແລ້ວບັດນີ້ອາຈານເຮົາມາຕິກຕົວນີ້ ຕິກເຂົ້າຕົວນີ້. ທີນີ້ປັດຈຸບັນນີ້ເຮົາເຮັດແລ້ວເນາະ ເຮົາເຮັດມາ ເຮົາເຮັດມາສອງ ເກັບເພີ່ມສອງລາຍການນີ້ 30 60 ຈັ່ງຊີ້. ບັດນີ້ເຮົາຊິມາຄອມເມັນເພີ່ມອີກວ່າບໍ່ເຜັດເນາະ ບໍ່ເຜັດ ຄອມເມັນໃສ່ໃຫ້ບໍ່ໃຫ້ມັນບໍ່ເຜັດນະ. ມັນສາມາດໃຊ້ໄດ້ຫຼາຍຢ່າງເລີຍ ບໍ່ເຜັດ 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 ເຮົາບໍ່ເກັບເງິນ ເຮົາກໍບໍ່ໃສ່. ແລ້ວບັດນີ້ຖ້າວ່າເຮັດເຜັດເຜັດເນາະ ໃສ່ເຜັດຈັກໜ່ວຍ ໃສ່ຫ້າໜ່ວຍ ມັກເຜັດ ໃສ່ບໍ່ເຄັມເນາະ ບໍ່ເຄັມ. ອັນນີ້ເປັນຕົວຢ່າງເນາະ ມັນສາມາດເປັນ ເຮົາບໍ່ເກັບເງິນ ຖ້າຕົວນີ້ເຮົາເກັບເງິນ ເຮົາກໍຕ້ອງມີການເພີ່ມວັດຖຸດິບລົງໄປຫັ້ນ. ອັນນີ້ຈະເອົາສອງລາຍການ ບໍ່ເຜັດບໍ່ເຄັມເນາະ ສອງຢ່າງນີ້ ແລ້ວກໍມີການນຳໄປບັນທຶກເນາະ. ມັນຈະເປັນລາຍການສະເຕັກເນາະ ສະເຕັກສັນນອກເນາະ ບີຟນີ້ ລະຫັດມັນ 004 ເຮົາເຂົ້າໄປດູເລີຍເນາະ ເຂົ້າໄປດູເລີຍ. ປັດຈຸບັນເຮົາເຮັດແລ້ວເນາະ ເປັນການເພີ່ມຄອມເມັນ ຫຼືວ່າອັນນັ້ນໃສ່ໃຫ້ມັນເປັນລັອກໄດ້ເລີຍເນາະ. ບັດນີ້ເຮົາຈະໄປເຂົ້າຂາຍໜ້າບ້ານເນາະ ອັນນີ້ພວກເຮົາຈະເຂົ້າມາເລີຍ ເຂົ້າມາຂາຍປົກກະຕິນີ້ ເຂົ້າຂາຍປົກກະຕິໄປເລີຍ. ບັດນີ້ເຮົາຈະມາເຂົ້າການສັ່ງອາຫານເລີຍເນາະ ສັ່ງອາຫານເມນູໃດກໍແລ້ວແຕ່ເນາະ ເມນູອາຫານ ຫຼືວ່າເຮົາພິມລະຫັດມັນ 004 004 ເນາະ 004 004 ສະເຕັກເນາະ ອັນນີ້ ສະເຕັກຕົວນີ້ ແລ້ວເຮົາມາກົດເຂົ້າບ່ອນໃນມັນ ຢູ່ໂທລະສັບກໍສາມາດເຮັດໄດ້ ໂທລະສັບກໍຕິກໃສ່ບ່ອນນີ້ ຕິກປຶບ ນີ້ມັນຈະມີບໍ່ເຜັດ ເຜັດ ບໍ່ເພີ່ມເງິນ ບໍ່ເພີ່ມເງິນເນາະ. ແລ້ວກໍສາມາດຄອມເມັນໄດ້ອີກ ກໍລະນີວ່າເຮົາບໍ່ໄດ້ເຮັດ ເຮົາສາມາດຄອມເມັນໃສ່ດ່ວນເລີຍກໍໄດ້ ໝາຍເຫດນີ້ເນາະ ບໍ່ມັກຮັກນີ້ໃສ່ກໍໄດ້. ເລືອກເອົາຕົວນີ້ ແຕ່ວ່າຕົວນີ້ເຮົາຍັງບໍ່ມີ ເຮົາກໍບໍ່ເອົາ ເຮົາຈະມາໃສ່ບ່ອນຄອມເມັນນີ້ ຕິກເຂົ້າໄປນີ້ ບ່ອນໝາຍເຫດນີ້ເນາະ ເກັບເພີ່ມອີກເລີຍວ່າເນຍ ລູກຄ້າບໍ່ໃສ່ ບໍ່ໃສ່ ບໍ່ໃສ່ ບໍ່ໃສ່ຜັກ ບໍ່ໃສ່ຜັກກໍໄດ້. ອັນນີ້ມັນຄອມເມັນດ່ວນ ແຕ່ມັນຈະບໍ່ຢູ່ໃນໂຕລັອກໄວ້ເລີຍ ບໍ່ໃສ່ຜັກ ບໍ່ໃສ່ຜັກເນາະ ບໍ່ໃສ່ຜັກເນາະ ແລ້ວມັນກໍຂຶ້ນມາຕົວນີ້ເນາະ ຫຼືວ່າເຮົາ ອັນນີ້ອີກ ບໍ່ເຜັດ ມັນຈະຄອມເມັນມາເລີຍ ຕົວນີ້ເຮົາບໍ່ເກັບເງິນ ຕົວນີ້ເຮົາຈະເກັບເງິນເນາະ ເພີ່ມຊີ້ນອີກຕອນໜຶ່ງ ເຮົາກໍຈະເກັບເງິນ ແລ້ວກໍປົກກະຕິ ເຮົາຮັບເງິນສົ່ງຄົວໄປເລີຍ ຄືເກົ່າ ແບບບໍ່ໄດ້ມີຫຍັງ. ນີ້ເຮົາເຮັດແບບຄອມເມັນໃຫ້ລູກຄ້າເບິ່ງຈັ່ງຊີ້ເນາະ ກິນທີ່ຮ້ານບໍ່ ໝາຍຄວາມວ່າແພັດສົ່ງ ຫຼືວ່າ ອັນນີ້ມັນໂຕທີ່ປົກກະຕິນະ ອັນນີ້ມັນຕົວຢ່າງ ແຕ່ອັນນີ້ປົກກະຕິໄປເລີຍ ມັນຈະບໍ່ເປັນຫຍັງເນາະ. ອັນນີ້ເປັນຕົວຢ່າງຊື່ ອັນນີ້ມັນໂຕຄອມເມັນທີ່ວ່າລູກຄ້າເຮັດເປັນຫຼັກສູດໄປເລີຍເນາະ. ລອງໄປເຮັດເບິ່ງເນາະ ຕົວນີ້ເນາະ ວິທີການຄອມເມັນ.